ມື້ນີ້ກະມີເລື່ອງດ່ວນໄດ໋ ມາແຈ້ງນ້ອງໂອມື້ນີ້ ດ່ວນພີ່ນ້ອງເນາະ ຈັກຊິແມ່ນເລື່ອງດີ ຈັກຊິແມ່ນເລື່ອງຮ້າຍພີ່ນ້ອງເອີຍ ມື້ນີ້. ໂອ້ ເປັນເລື່ອງດີເດ້ບໍ່? ຂໍເປັນເລື່ອງດີເດ້ເນາະ ຂໍເປັນເລື່ອງດີເດ້ເນາະ. ໂດຍ ໄດ້ ບໍ່ຢາກຟັງ ຟັງຜູ້ໃດ. ພີ່ນ້ອງເອີຍເນາະ ຂ່າວດີຂ່າວຮ້າຍບໍ່? ອຸ້ມໃຈຢູ່ ຄັນເປັນແບບນີ້ ບໍ່ມີ ທັງສອງເດ້ ມີຂ່າວດີຂ່າວຮ້າຍນີ້ ນ້ອງຊິຕັດສິນໃຈຟັງຂ່າວຮ້າຍກ່ອນ. ແມ່ນບໍ່? ເອົາຂ່າວດີມາ ແມ່ນ ແລ້ວກໍຈັ່ງເອົາຂ່າວດີມາປະກົບ ມັນກໍຈັ່ງ ໃຄແນ່ ເຢັນຊາລົງໄປເນາະ. ແມ່ນ ເນາະ ຂ່າວຮ້າຍ ຂ່າວຮ້າຍນີ້ ມີແຕ່ຂ່າວດີຕິ. ເປັນເລື່ອງຖາມກ່ອນໄດ້ເນາະ. ແລ້ວໂອ້ຍ ຕຽມໄວ້ຖ້າ ຕຽມຮັບມືແລ້ວວ່າຊັ້ນເນາະ ຮັບມືແລ້ວບາດນີ້. ພີ່ນ້ອງເນາະ ເອົາ ຂ່າວຮ້າຍ ຂ່າວຮ້າຍນີ້ກະຄື ບໍ່ມີ ບໍ່ມີ. ເອີຍ ໂລ່ງ ບໍ່ມີ ໂລ່ງໃຈແດ່ໜ້ອຍໜຶ່ງ ບໍ່ມີຂ່າວຮ້າຍ ໂລ່ງໃຈ ໂລ່ງໃຈຊະ. ເວົ້າເປັນຫົວຂໍ້ມັນໄດ້ຊື່ດອກ ພີ່ນ້ອງເອີຍເນາະ. ມີແຕ່ຂ່າວດີບໍ່? ມີແຕ່ຂ່າວດີມາແຈ້ງມື້ນີ້ເນາະ. ຂ່າວດີທີ່ເຮົາຊິມາແຈ້ງມື້ນີ້ກໍຄືເລື່ອງ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກະຢູ່ໜ້າບ້ານເຮືອນຂອງນ້ອງໂອ ພີ່ນ້ອງເອີຍ ຝົນຕົກກຳລັງເຊົາເນາະ. ໂທ້ ມາອີກມື້ນີ້ເພິ່ນລົດຊິແລ້ວແຫຼະນີ້ເນາະ ຄັກແນ່ອີ່ຫຼີພີ່ນ້ອງເອີຍ. ທາງຊ່າງເພິ່ນຈົນໃສ່ສີຍົວຂຶ້ນຂ້າວ. ໂອ້ໂທ້ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍເນາະ. ເຮົາກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນຄືເກົ່າ ຢູ່ໜ້າບ້ານຂອງນ້ອງໂອພີ່ນ້ອງເອີຍ. ຕອນນີ້ທາງຊ່າງເພິ່ນກະກຳລັງເຂົ້າການອີກແລ້ວ. ມື້ກີ້ນີ້ເພິ່ນຢຸດຄາວໜຶ່ງ ພໍດີຝົນຕົກພີ່ນ້ອງເອີຍ. ອໍ ໂທ້ ຫຼັງໃຫຍ່ດີໂລະ ນີ້ ປະເທດແລ້ວແລ້ວເນາະ. ຄັກຫຼາຍ ຄັກຫຼາຍ ລະວັງມື່ນເດີຊ່າງເດີ ລະວັງມື່ນເດີ ຝົນຕົກຊ້ຳ. ອໍ ໃສ່ຂ້າວຫຍັງຮຽບຮ້ອຍແລ້ວບາດນີ້ເນາະ. ເອົາກໍດີ ງາມເປັນງາມພີ່ນ້ອງເອີຍ ເຮືອນນ້ອງໂອ. ນີ້ແປ້ນຜາບໍ່ນີ້ ຄືແປ້ນປູ? ແປ້ນປູນີ້ເນາະ. ອັນນີ້ແປ້ນປູພື້ນພີ່ນ້ອງເອີຍ. ອໍ ແປ້ນປູພື້ນກໍແບບທາສີຢ່າງຄັກເລີຍ ຄັກອີ່ຫຼີລໍເນາະ. ບ່າວວຽງ ສະບາຍດີເດີບ່າວວຽງ. ໂດຍ ສະບາຍດີ ໂດຍ. ຕົກແຕ່ແມ່ປົງແມ່ແປ້ນເພິ່ນບໍ່ໄດ້ໃຫ້ເດືອ ຍັງແຕ່ບ່ອນກ້ຽນນອນເພິ່ນວ່ານະ. ເກັບທຸກລາຍລະອຽດເລີຍ. ແມ່ນ ແປງເພິ່ນເຂົ້າບໍ່ລົມເພິ່ນວ່າ. ໂອ້ ທາສີໄວ້ຊີ້ກໍໄດ້ເລື່ອງເນາະ. ເພິ່ນທາສີພີ່ນ້ອງເອີຍ. ສົມວ່າທາສີເນາະ ທາໃສ່ກໍປ່ຽນສີໂລດເນາະ. ໄດ້ບໍ່ເຊ ເພາະວ່າມັນເປັນສີແຫ້ງ ທາໄດ້ແຫ້ງເດ້ ມັນດູດຊຶມເຂົ້າໄມ້ໂລດ. ບໍ່ ໄມ້ນີ້ມັນດູດເນາະ. ແມ່ນ ມັນກໍ ມັນບໍ່ໄດ້ຄືສີແບບນັ້ນເດ້ ແບບນັ້ນເຮົາທານີ້ມັນຕ້ອງທາສີແຫ້ງ. ມັນເປັນສີເຄືອບເນາະ ເນາະ. ອັນນີ້ແບບທາເຂົ້າແບບນີ້ ມອດຊົງຊິບໍ່ກິນເນາະ. ໂອ້ ແລ້ວໂລດແບບຊີ້ນະ. ແບບຊີ້ກໍໂອເຄຢູ່ນີ້ ຄັກເດ້ ກໍງາມເດ້. ແບບກໍເຫັນນີ້ໄດ້ ຫຼັງແລກເດ້. ແມ່ນ ທີມງານສາຍເຮັດນີ້ເນາະ. ແມ່ນໆ ຫຼັງແລກ ຫຼັງເຮືອນນ້ອງໂອນີ້ຖືວ່າຫຼັງແລກທີ່ວ່າແບບທາສີໄມ້ເສັ້ນໄມ້ຫຍັງຊີ້ນະ ຕັ້ງແຕ່ເຮັດມາ. ແມ່ນ ເຫັນເຮັດມາ ເພາະວ່າສ່ວນຫຼາຍເຮົາກໍທາແຕ່ໄມ້ຫຍັງທົ່ວໄປນະ ທາຕົກແຕ່ງ ຕົກແຕ່ງໄປ. ອັນນີ້ເຮົາທາແບບ ທາທຸກເສັ້ນ ທາທຸກເສັ້ນ. ໂອ້ ໂອ້ ໜາຄັກອີ່ຫຼີເນາະ. ແມ່ນວ່າວຽງໄມ້ ໄມ້ຈັກຄືໜາແທ້. ແປ້ນປູບໍ່? ອໍ ແປ້ນປູ ແປ້ນປູມັນໜາຢູ່ແລ້ວ ແປ້ນປູ 2 ເຊັນ ເຊັນເຄິ່ງເພິ່ນວ່າ. ບໍ່ ບາງຮ້ານກໍບໍ່ໄດ້ໄດ້ຕາມນີ້ເດ້ ເຮົາກົບອອກຍັງຊ່ຳນີ້ຢູ່ນີ້ນະ. ບາງຮ້ານນີ້ບໍ່ໄດ້ໄດ້ໄດ໋ຊ່ຳນີ້ນະ. ອັນນີ້ໄມ້ເພິ່ນແບບຮ້ອຍດີນີ້ ຂະໜາດກົບອອກແລ້ວຍັງໜາຕຶນຢູ່ ເນາະ. ນີ້ ສະແດງວ່າຮ້ານໄມ້ເພິ່ນນີ້ ໂອ້ຍ ຄັກອີ່ຫຼີ ໄມ້ຮ້ອຍເນາະ ໄມ້ຮ້ອຍ ໄມ້ຮ້ອຍ ຊ່າງເຮັດສະບາຍ ໄມ້ມັນງາມເດ້. ເຮືອນນ້ອງໂອບໍ່ເຮັດແລ້ວແລ້ວນີ້ ບໍ່ຢາກຊິເວົ້າພີ່ນ້ອງ ຄວາມງາມເນາະ. ໂທ້ ຊ່າງບໍ່ຮ້ອນປານໃດດອກມື້ນີ້ເນາະ ຊ່າງເນາະ. ມື້ໃດກໍບໍ່ຮ້ອນເນາະ. ສະບາຍດີນ້ອງໂອ. ໂຕ ຝົນຕົກຄືນີ້ ເປັນຈັ່ງໃດ ຮົ່ວຢູ່ບໍ່? ອດໄພເນາະ. ໂດຍ. ບໍ່ແຮງປານໃດເດ້. ແຕ່ມື້ເຊົ້ານີ້ຄືວ່າໄປເຮັດບອກເຮັດບັດບໍ່? ບໍ່ແມ່ນເຮົາມາດີກໄປເວົ້າຄົນອື່ນເປັນຫຍັງ? ໄມ້ຕົກໃສ່ຫົວເດ້ນີ້. ເອີ ເນາະ ແມ່ນຢູ່ເດ້. ເອີ ແມ່ນເດີ. ແລ້ວຈົນຢຸດໜ້າປາກເຫັນບໍ່? ເຮີ້ຍໆ ມາເວົ້າພີ້ກໍໄດ້ພີ້ ມາພີ້. ຊ່າງກໍບໍ່ຈວດແນ່ເນາະ. ມາຂ້າງໆ ກະປຸ້ຍນີ້ກໍໄດ້. ເອີ ບໍ່ໄດ້ເລີຍ. ໂອ້ ນັ່ງນີ້ ປົກກ່ອນເດີ ປົກກ່ອນ ປົກກ່ອນແບບນີ້. ນີ້ ນັ່ງຢູ່ນີ້ກໍໄດ້ ມັນບໍ່ໄດ້ແດດເດ້. ຄັກດີເນາະ ໄມ້ເນາະ. ເອົາຈັບເຈືອໄດ້ຊ່າງເອີຍ. ເນາະ ງາມຄັກອີ່ຫຼີ. ຄືມາສະອອນນ້ອງໂອແທ້ບັດນີ້ ຮະ ຄືໄດ້ເຮືອນງາມແທ້ບັດນີ້. ເຮືອນງາມເນາະ. ເອີ ງາມບໍ່? ໂອ້ ບໍ່ງາມສ່ຳເຮືອນເຈົ້າດອກ. ຊ່າງວ່າແທ້. ເຈົ້າທັນໄດ້ແລ້ວເດ້. ເພິ່ນຫົວຕະພຶດຕະພືຢູ່ເຮືອນຂ້ອຍກັນ. ເອົ້າ ສະບາຍດີ. ເອີ ສະບາຍດີ. ກໍແສງມັນບໍ່ມືດບໍ່? ໄດ້ບໍ່? ໄດ້ຢູ່ດອກເນາະ. ເຮົາຄືວ່າທຳລາຍຢູ່ເນາະ. ມັນມືດເນາະ. ໄດ້ຢູ່ ໄດ້ຢູ່. ເນາະ. ໂດຍ. ຄົນມືດ ຄົນມືດບໍ່? ເຮັດບໍ່ໄດ້ບໍ່ ເຮັດບັດນີ້ ໄປເຊັນແນວໃດ ມັນວິດໂມງວິດຍາມແຫຼະເນາະ. ເພິ່ນເລີກການໄດ໋ໜຸ່ມໂອເອີຍ ນອກຈາກມືໃໝ່. ຕອນເຊົ້າອີກເນາະ. 4 ໂມງເພິ່ນກໍເລີກແລ້ວການນະ. ໄປກໍໄປລ້າໆເດ້ມື້ນີ້ນະ. ເພິ່ນຊິພາໄປບໍ່? ມັນມີແນວອື່ນຫັ້ນນະ. ບໍ່ ລາວກໍໄປຮັບລູກລາວບໍ່ແມ່ນບໍ່? ເອີ ໄດ້ເຝົ້າເນາະ. ອ້າວ ຫຼືວ່າເຮັດບັດປຶບ ຊິລົງໄປໄທໂລດບໍ່? ບໍ່ໄດ້ແມ່ນບັດໄປໄທ ໄປໄທ ໄປຫຍັງຊະ? ຍັງບໍ່ໄດ້ບໍ່ ໄປເຮັດຕະກີ້ນະ? ຍັງ ບັດນັ້ນແຫຼະ ຍັງຢູ່. ຄືເຫິງແທ້. ເອົ້າ ເພິ່ນກຳລັງ ມັນງ່າຍເນາະ. ເພິ່ນກຳລັງອັນນັ້ນເດ້ ກຳລັງແລ່ນເລື່ອງເດ້. ກຳລັງແລ່ນເລື່ອງມາເອົາໃບຂໍໄວ້ຫຍັງຄັກແນ່ບໍ່ ໄດ້ຍິນເວົ້ານະ. ແມ່ນ. ເອີ ເຮົາໄປເຮັດຄືວ່າສາມມື້ໜຶ່ງ ເຮົາໄປເຮັດບັດປະຊາຊົນ. ມັນມືດເດ້ ນັ່ງຢູ່ນີ້ ມັນຍ້ອນແສງເດ້. ຮະ ພີ່ໆ ມັນຕ້ອງຫັນມາຊິ. ເອີ ຊິ ເອີ ຢ້ານບໍ່ຫຼໍ່ບໍ່? ຢ້ານເຮົາ ຢ້ານບໍ່ແສນຊິເຂົ້າໄປນັ່ງນຳ ມັນຊິບໍ່ຫຼໍ່ເດ້. ເອີ ບໍ່ແສນຊິມານັ່ງນຳ ໂອ້ຍ. ເອົາແລ້ວ ກາງຄືນກໍຫຼໍ່. ຄົນຂີ້ຮ້າຍຕ້ອງຫາແນວ ຫາແສງແທ້ເດ້ໜຶ່ງ. ໜຸ່ມໂອ ລາວຫຼໍ່ແລ້ວ ມີຜູ້ມາຢາກມາໜຶ້ງເຂົ້າໃຫ້ຄູ່ມື້ຕອນແລງແມ່ນບໍ່? ຮະ? ຂ້ອຍຄືເຫັນໃນຄລິບ ຄືວ່າມີຜູ້ຢາກມາໜຶ້ງເຂົ້າໃຫ້ຄູ່ມື້ ເຈົ້າຢ່າຕົວະນະ ມີຄົນມາເຮັດຄລິບຢູ່ເນາະ. ເອີ ມີຢູ່ບໍ່ນີ້? ເຫັນຄົນມາເຮັດຄລິບຢູ່ ມີຜູ້ຢາກມາໜຶ້ງເຂົ້າໃຫ້ຕະຫຼອດ. ບໍ່ ເພິ່ນມາເບິ່ງ. ໃຜນະ? ໃຜມານະເນາະ? ເຮົາຫຍັບໄປບໍ່ ມັນຊິເຫັນບໍ່ກ້ອງຂ້ອຍ ບໍ່ຈິດເບິ່ງຢູ່. ອຸ້ຍ ດີແລ້ວເຮົາອອກໄປ ເຮົາບໍ່ອອກ. ເອີ ນັ່ງລົງ ບໍ່ແສນ. ໃຫ້ບໍ່? ຕູດໄປ ຕູດໄປ. ເອົາ ດຽວ ເອີ ໄປເອົາຕົວນັ້ນມາໃຫ້ລາວ. ຕ້ອງຫາບ່ອນນັ່ງໃຫ້ເວີຍ. ອໍ ໂຕ ນີ້ໄດ້ເລີຍບາດນີ້ເນາະ. ອັນນີ້ນະນີ້ ແຕ່ບໍ່ຮັບ ຄືແປກໆ ແຕ່ວ່າ ຮະ? ຮັບປະກັນຄຸນນະພາບໄດ້. ບໍ່ຮັບປະກັນຄຸນນະພາບ. ຄຳແຕກເດ້ຊີ້ເນາະ. ເພາະວ່າລົງພື້ນແລ້ວເປັນຫຍັງວ່າຊີ້? ເຫັນບໍ່? ເອົາ ບໍ່ຕ້ອງກາດໃສ່ໄມ້ຕົວນີ້ເດ້. ຊິເປັນຫຍັງເຮີ້ຍ ຈັ່ງໄດ້ ເອີ ນັ້ນແຫຼະກໍຢູ່ຢູ່ແລ້ວ. ຈັ່ງໄດ້ຊັອດເນາະ. ນັ່ງຂອງນັ້ນນີ້. ເອົາ ມັນຈັ່ງໄດ້ຊັອດ. ເອີ ນັ້ນແຫຼະ ເອີ ຮະ. ຄືຮ້ອນເດ້. ເອົ້າ ຝົນເນາະ ຝົນຕົກແລ້ວມັນເອົ້າເນາະ. ສະບາຍດີເດີພີ່ນ້ອງເດີເນາະ. ເອີ ມື້ນີ້ມາຫານ້ອງໂອມື້ນີ້ພີ່ນ້ອງເອີຍເນາະ ຊ່ວງຕອນແລງໆມື້ນີ້. ຊ່າງເພິ່ນເຮັດໄວເນາະ. ໂດຍ. ເພິ່ນເຮັດໄວດີພີ່ນ້ອງເອີຍ. ໃຫ້ບ່າວລາວເມືອເລີຍ. ແມ່ນ ເພິ່ນເມືອແລ້ວ. ຄືໄດ້ຍິນວ່າເພິ່ນຊິພາເຈົ້າໄປໃສເກາະ? ໂອ້ຍ ຊິພາເຂົ້າ ເຂົ້າໃນເມືອງເນາະ. ໂດຍ. ເພິ່ນຊິພາເຂົ້າໃນເມືອງ. ເພິ່ນວ່າ ຄະແນນວ່າໄດ້ໄປແລ້ວຊິໂທບອກ ບໍ່ໄດ້ໄປກໍໂທບອກນະ. ໂອ້ ຄັນວ່າໄດ້ໄປເພິ່ນຊິໂທບອກ. ເພິ່ນໄປເຮັດວຽກກ່ຽວກັບຕົວນີ້ບໍ່? ກັບເລື່ອງວັດ ເລື່ອງວັດນີ້ບໍ່? ໂດຍ. ອໍ ຄັນວ່າໄດ້ໄປກໍຊິໂທບອກເນາະ. ໂດຍ. ເຮັດຮອດໃສແລ້ວຊະຕອນນີ້? ຍັງເຫຼືອຂັ້ນຕອນສຸດທ້າຍນະ ແລ້ວກໍຖ້າເອົາວັດຢ່າງດຽວນີ້. ອໍ ຂັ້ນຕອນສຸດທ້າຍຄືຖ້າໄປແລ້ວກໍຖ້າເອົາເລີຍບໍ່ ຫຼືວ່າໃດ? ບໍ່ແລ້ວ ໄປແລ້ວກໍໃຫ້ທາງເຂົາເຈົ້າເຊັນໃຫ້ນະ. ແລ້ວຈັກເຮັດຫຍັງແຫຼະ ແລ້ວກໍແລ້ວບາດນີ້. ແລ້ວກໍຖ້າເອົາວັດ. ແລ້ວກໍເພິ່ນກຳລັງດຳເນີນການໃຫ້ຢູ່ນະເນາະ. ດຳເນີນການຢູ່ພີ່ນ້ອງເອີຍ. ທົ່າໃດບໍ່ເຮັດບັດ? ເທົ່າໃດວະ? ຈັກ ບໍ່ຮູ້. ເອົ້າ ແພງຢູ່ ກໍມາເຮັດດ່ວນແພງ. ເພິ່ນບໍ່ໄດ້ເວົ້າສູ່ຟັງບໍ່ວ່າເທົ່ານັ້ນເທົ່ານີ້? ແມ່ນ ວິດກໍເບິດພັນປາຍກໍຍັງບໍ່ແລ້ວ. ແມ່ນ ບໍ່ໄດ້ດອກພັນໜຶ່ງເນາະ ບໍ່ວິງ. ເພື່ອຄ່າຢູ່ຄ່າກິນນີ້ເດ້ ຈະໄປ ບັດເດ້ ໄປຊະ. ເຮົາເຮັດໃໝ່ດີນະ ອັນເຮົາຕໍ່ນະພັນໜຶ່ງເນາະ ເຮົາຕໍ່ເນາະ. ແມ່ນຕໍ່ ບໍ່ແມ່ນບັດ ຕໍ່ບໍ່ແພງເດ້ ຕໍ່ບໍ່ຮອດພັນໃດ. ເລີ່ມໃໝ່ເລີຍນີ້. ອັນນີ້ເຮົາເຮັດມາ ນັບຕັ້ງແຕ່ບໍ່ມີອັນ ເຮົາປ່ຽນໃໝ່ນະ ປ່ຽນຊື່ໃໝ່ ປ່ຽນນາມສະກຸນໃໝ່ ແບບ ແມ່ນ ປ່ຽນເບິດ ຍາກແນວນີ້ແຫຼະນີ້. ປ່ຽນ ມັນຍາກນຳປ່ຽນນີ້ແຫຼະ ປ່ຽນທັງນາມສະກຸນ ເວົ້າງ່າຍໆວ່າເຮັດໃໝ່ເບິດນະ ຣີເຊັດໃໝ່ໄປເລີຍນະເນາະ. ແມ່ນ ມັນຍາກນຳໂຕນີ້ແຫຼະ ກໍມັນຈັ່ງຊິທ່ຽວໄປທ່ຽວມາ. ແມ່ນໆ ໆ ແລ້ວກໍໃຊ້ງົບຫຼາຍກໍໄດ້. ໃຊ້ງົບຫຼາຍ ແມ່ນແລ້ວ ຄັນມັນເຮັດຍາກມັນກໍໃຊ້ງົບຫຼາຍ ຄ່ານັ້ນຄ່ານີ້ເດ້. ແມ່ນ ຄ່າໃຊ້ຈ່າຍກໍຫຼາຍເນາະ. ເຈ້ຍໃບໜຶ່ງຍັງເປັນເງິນ. ໂອ້ ທຳມະດາເດ້ເນາະ. ເຈ້ຍກໍຫ່ວຍ ພີ່ນ້ອງເອີຍເນາະ ເຈ້ຍກໍມີຫຼາຍເຈ້ຍໄດ໋ເນາະ. ຫຼາຍເຈ້ຍ ບໍ່ຄືກັນເດ້ ເຈ້ຍກໍໄດ້. ເຈ້ຍເພິ່ນເປັນເຈ້ຍເງິນເນາະ ເຈ້ຍເຮົາເຈ້ຍຂີ້ຫຼິ້ນຊື່ໆ ເຈ້ຍ. ຕົວ ເປັນຈັ່ງໃດບາດນີ້ ທັງເລື່ອງເຮືອນເລື່ອງຊານ ຄົບເບິດແລ້ວບໍ່ງົບ? ໄດ້ຍິນບ່າວລາວເວົ້າວ່າ ຄືວ່າຄົບແລ້ວ ຈັກຕົວໃດບໍ່ຈັກ. ບໍ່ຮູ້ຫຍັງເລີຍຢູ່ນີ້. ວ່າຄົບ ແຕ່ວ່າຍັງບໍ່ຮູ້. ແມ່ນແຫຼະ ຄົບແລ້ວ ຄົບເນາະ ເຮັດໄປເລື້ອຍໆແບບນີ້ນະ ບໍ່ຊິ ຖາມນ້ອງກໍຄືເກົ່າເລີຍນ້ອງ. ເອົາ ຢ່າວ່າ ຢ່າເພິ່ນມາເວົ້າສູ່ເຈົ້າຟັງຊີ້ນະເນາະ ບໍ່ໄດ້ຮູ້ເດ້ ຢ່າວ່າ ອັນນັ້ນອັນນີ້ ມີຄົບໄປໄດ້ເດີນ້ອງ. ຂະໜາດວ່າໄປສະຫວັນນຳກັນເບິດມື້ເວັນ ບັດ ແມ່ນ ບໍ່ ແມ່ນ ບໍ່ແມ່ນວ່າເຮົາສໍ້ຖາມໄດ້ບໍ່ ຄືຄວາມໝາຍເຮົາຄິດວ່າ ພີ່ນ້ອງເນາະ ເມື່ອກີ້ນີ້ກະໄມ້ຕັດໄປ ພີ່ນ້ອງເອີຍ ໂອ້ຍເນາະ ໄມ້ກໍຕັດ ຄາແຕ່ນັ່ງເວົ້າຢູ່ຜູ້ດຽວແວະໆ ພີ່ນ້ອງເອີຍ ຕັດໄປບໍ່ຮູ້ເມື່ອ. ເອົາ ເພິ່ນພໍເບິດແລ້ວກະດີໃຈນຳເນາະ. ມີແຕ່ວ່າເປັນເລື່ອງແນວໃໝ່ບາດນີ້ ພີ່ນ້ອງເອີຍ. ອັນໃດທີ່ຍັງບໍ່ທັນມີ ອັນໃດທີ່ຍັງບໍ່ທັນມີ ດິນນີ້ເນາະ ຊິມື້ໃດຊິອັນຂົນເຂົ້າ ເທົ່າແລ້ວພຸ້ນບໍ່? ເພິ່ນວ່າຢາກຂົນເຂົ້າກ່ອນກໍໄດ້ ແຕ່ຈັ່ງໃດນະ ເວົ້າງ່າຍໆຊະ ໃຫ້ເພິ່ນແລ້ວ ກ່ອນ ວ່າງ່າຍຈັ່ງໃຫ້ເພິ່ນ ເພິ່ນວ່າໃຫ້ຊ່າງ ເທຄານແລ້ວ ໃຫ້ຊ່າງເພິ່ນເຮັດວຽກແລ້ວກ່ອນນະ ວ່າແລ້ວກັນເນາະ. ໂດຍ ມັນຈັ່ງບໍ່ຊົນກັນຫັ້ນນະ. ແມ່ນ ອັນໂຕນີ້ເຮົາກໍເອົາໄວ້ນຳຫຼັງເນາະ. ໂດຍ ວ່າແລ້ວກໍເຮົາເຄຍພື້ນທີ່ໃຫ້ມັນຫຍັງຮຽບຮ້ອຍແລ້ວກໍຈັ່ງຄ່ອຍຂົນເຂົ້າ ວ່າເຮົາຊິເທຊະກ່ອນເນາະ. ໂດຍ ເທແລ້ວກ່ອນພຸ້ນແຫຼະຈັ່ງຂົນ ເພິ່ນວ່າ. ເທແລ້ວແຫຼະ ມັນເປັນຫ້ອງເປັນຫ້ອງ ແລ້ວເຮົາຂົນເຂົ້າບາດນີ້. ແມ່ນ ອໍ ອັນນີ້ກໍຄືເພິ່ນຊິເອົາແບບວ່າເອົາເຫຼັກເອົາຫຍັງມາມັດໃສ່ແລ້ວກໍເທໃຫ້ມັນໄດ້ແບບແນວນັ້ນເນາະ ພື້ນມັນສ່ຳໃດສ່ຳໃດກໍສ່ຳນັ້ນເລີຍເນາະ. ປະມານນັ້ນພີ່ນ້ອງເອີຍ. ເອົາ ດີໃຈນຳນ້ອງໂອເພິ່ນພີ່ນ້ອງເອີຍ. ຍັງເຫຼືອແຕ່ ຍັງບາດນີ້ເຮືອນຊານກໍໃກ້ຊິແລ້ວແລ້ວເນາະ. ຫ້ອງນ້ຳ ຫ້ອງນ້ຳຊິເຮັດຫວ່າງໃດຫ້ອງນ້ຳ? ຫ້ອງນ້ຳ ກໍບໍ່ວ່າມີຫ້ອງນ້ຳນະ ຈັກແຫຼະ ຄິດຫາ ເນາະ ມັນກໍຕ້ອງຢູ່ທາງຫຼັງພີ້ແຫຼະຫ້ອງນ້ຳເນາະ. ຢູ່ເບື້ອງພີ້ແຫຼະເນາະ. ແມ່ນ ຢູ່ແຈຢູ່ຫຍັງກໍໄດ້ ຢູ່ແຈ ຢູ່ແຈມຸມແຖວ ຟັງເບິ່ງບາງເທື່ອ ແຈນີ້ກໍໄດ້ ຫຼືວ່າບັດເຮົານັ້ນກະຕ໊ອບນັ້ນອອກ ແຈນັ້ນກໍໄດ້ ຫ້ອງນ້ຳກັບນ້ຳໃນຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊິເຂົ້າເລື່ອງກ່ອນບັດນີ້ພີ່ນ້ອງເອີຍເນາະ. ມາມື້ນີ້ກະມີເລື່ອງດ່ວນເດ້ມາແຈ້ງນ້ອງໂອມື້ນີ້ ດ່ວນພີ່ນ້ອງເອີຍເນາະ. ຈັກຊິແມ່ນເລື່ອງດີ ຈັກຊິແມ່ນເລື່ອງຮ້າຍພີ່ນ້ອງເອີຍມື້ນີ້. ໂອ້ ເປັນເລື່ອງດີເດ້ບໍ່? ຂໍເປັນເລື່ອງດີເດ້ເນາະ ຂໍເປັນເລື່ອງດີເດ້ເນາະ. ໂດຍ ໄດ້ບໍ່ຢາກຟັງ ຟັງຜູ້ໃດ? ພີ່ນ້ອງເອີຍເນາະ ມີຂ່າວດີຂ່າວຮ້າຍບໍ່? ອຸກໃຈຢູ່ ຄັນເປັນແບບນີ້ ບໍ່ມີ ທັງສອງເດ້ ມີຂ່າວດີຂ່າວຮ້າຍນີ້ ນ້ອງຊິຕັດສິນໃຈຟັງຂ່າວຮ້າຍກ່ອນ. ແມ່ນບໍ່? ເອົາຂ່າວດີມາ ແມ່ນ ແລ້ວກໍຈັ່ງເອົາຂ່າວດີມາປະກົບ ມັນກໍຈັ່ງໃຄແນ່ ເຢັນຊາລົງໄປເນາະ. ແມ່ນ ເນາະ ຂ່າວຮ້າຍ ຂ່າວຮ້າຍນີ້ ມີແຕ່ຂ່າວດີຕິ. ດຽວນີ້ຖາມກ່ອນໄດ້ເນາະ. ແລ້ວໂອ້ຍ ຕຽມໄວ້ຖ້າ ຕຽມຮັບມືແລ້ວວ່າໄດ້ກັນເນາະ ຮັບມືແລ້ວບາດນີ້. ພີ່ນ້ອງເນາະ ເອົາ ຂ່າວຮ້າຍ ຂ່າວຮ້າຍນີ້ກະຄື ບໍ່ມີ ບໍ່ມີ. ເອີຍ ໂລ່ງ ບໍ່ມີ ໂລ່ງໃຈແດ່ໜ້ອຍໜຶ່ງ ບໍ່ມີຂ່າວຮ້າຍ ໂລ່ງໃຈ ໂລ່ງໃຈຊະ. ເວົ້າເປັນຫົວຂໍ້ມັນໄດ້ຊື່ດອກພີ່ນ້ອງເອີຍເນາະ. ມີແຕ່ຂ່າວດີບໍ່? ມີແຕ່ຂ່າວດີມາແຈ້ງມື້ນີ້ເນາະ. ຂ່າວດີທີ່ເຮົາຊິມາແຈ້ງມື້ນີ້ກໍຄືເລື່ອງນ້ຳ ພີ່ນ້ອງເອີຍເນາະ. ເລື່ອງນ້ຳ ເລື່ອງນ້ຳ ບາດານເນາະ ມາແຈ້ງທາງນ້ອງໂອ ພີ່ນ້ອງເອີຍ ວ່າຊິເຈາະນ້ຳໃຫ້ເພິ່ນ. ພໍດີທາງຜູ້ໃຫຍ່ ຫຼືວ່າທາງແມ່ຍາຍຕາແຫຼະ ພີ່ນ້ອງເອີຍ ແມ່ຍາຍຕາທີ່ຊື້ໂທລະສັບໃຫ້ເຈົ້າຫັ້ນແຫຼະເນາະ. ໂດຍ ໂດຍ. ເພິ່ນວ່າຢາກເຈາະນ້ຳໃຫ້ວ່າຊັ້ນນະ. ໂດຍ. ເພິ່ນກໍໃຫ້ບ່າວແສນຖາມວ່າ ມີແລ້ວບໍ່ເນາະ ງົບເຈາະນ້ຳ ຄັນວ່າມັນຍັງບໍ່ມີກໍຊິໄປເຈາະໃຫ້ ເພິ່ນວ່ານະ. ກໍເລີຍຈະຖາມທາງບ່າວລາວເພິ່ນມື້ເຊົ້ານີ້ວ່າຍັງບໍ່ທັນໄດ້ມີວ່າຊັ້ນນະ. ກໍເລີຍມາແຈ້ງຂ່າວເພິ່ນເລີຍມື້ນີ້ເນາະ. ມື້ໃດບາດນີ້? ແຕ່ວ່າເລື່ອງມື້ກະຄືເວົ້າແຫຼະພີ່ນ້ອງເອີຍ ເນາະ ເລື່ອງນ້ຳເລື່ອງໃນເນາະ. ລ້ານໜຶ່ງພຸ້ນເດ້ ຄ່ານ້ຳ ຄ່ານ້ຳຫັ້ນນະ ເນາະ ວ່າຊິ ຊິໃຫ້ລາວລ້ານໜຶ່ງ. ເບົາລີກໍວ່າລ້ານໜຶ່ງຄືກັນນະ. ລ້ານໜຶ່ງ ບໍ່ລະລ້ານໄດ້ຄ່າເປັນຄົນ. ໂອ້ ຂ້ອຍລືມແລ້ວຊັ້ນບາດນີ້ເນາະ ຂ້ອຍແຈ້ງ ລ້ານໃດບໍ່ແສນ 2000 ພຸ້ນເດ້ເນາະ. ວ່ານີ້ເດ້. ຂ້ອຍບັດລືມແຈ້ງແຕ່ຄ່ານ້ຳບາດນີ້. ຄ່າລາວເຕັ້ນ ຄ່າລາວແລ່ນໃຫ້. ແຈ້ງແຕ່ອັນ ຄ່າຫຍັງວະ? ຄ່າຊ່າງ ຄ່າຊ່າງເຈາະ 8000. ແມ່ນ ຕ້ອງແຈ້ງຄ່ານ້ຳ. ໂອ້ ຄ່ານ້ຳນະ ຄ່າເພິ່ນແກ່ນ້ຳມານະລ້ານໜຶ່ງບໍ່? ແມ່ນໆ. 2000. 2000 ເດ້ເນາະ. ແມ່ນ ແຈ້ງກັນນຳໄປນຳ. ຮອດບໍ່? ເອົາຄ່າວໆໄດ໋. ເວົ້າວ່າ ເພື່ອເປັບຊອກເປັບຊີຊ່າງເດ້ຊະ. ໂອ້ ກໍບໍ່ໄດ້ເຫຼືອຫຼາຍປານໃດເດ້ ປະມານນ້ຳແສນເນາະ. ໂອ້ 685 ເນາະ. ອໍ ແລ້ວຄືຊິພຸ້ນເດີ. ເອົາເລີຍເນາະ ເຮົາໄປນັ່ງຢູ່ໝ່ອງໃໝ່ບໍ່ໄດ້ ຄືພຸ້ນແທ້. ເອົາ ຊິຊ່າງເພິ່ນກໍເຮັດບໍ່ສະດວກຄືກັນບາດນີ້. ໃກ້ຊິແລ້ວນະເນາະ. ໂອ້ຍ ບຸນຄູ່ເຫື່ອຍມາກໆເນາະ. ໄປຊະໄປເຮົາ ປົບແລ້ວເຮົາກໍ ປົບໄວ້ແລ້ວບາດນີ້ ໄດ້ແລ້ວນີ້. ແຕ່ວ່າເລື່ອງອັນວ່າເລື່ອງນ້ຳເລື່ອງໃນກໍບໍ່ຍາກດອກ ດຽວຊິຈັ່ງວ່າກັນນະ ຈັ່ງວ່າກັນພີ່ນ້ອງເອີຍ. ຕ້ອງໄດ້ເອົານ້ຳເຮືອນອັນປະມານຄືເກົ່າເດ້ເນາະ. ໂດຍ. ເພິ່ນແກ່ມາໃຫ້ພີ່ນ້ອງເອີຍ. ເຈາະໝ່ອງໃດນ້ອງໂອ? ບໍ່ຈິນນະ. ແລ້ວແຕ່ຜູ້ໃຫຍ່ເພິ່ນແຫຼະເນາະ. ບໍ່ ມີແຕ່ວ່າເຈົ້າຕ້ອງ ແບບໃຫ້ຕັດສິນໃຈເອງບໍ່? ແມ່ນໆ ເພາະວ່າທາງແມ່ເພິ່ນບໍ່ນັ້ນດອກ ເພາະວ່າຢ້ານຕ້ອງຖາມທາງຜູ້ໃຫຍ່ ທາງນ້ອງໂອອີກຊີ້ນະ ຢ້ານວ່າເພິ່ນເໝາະສົມໝ່ອງໃດຊີ້ນະ. ຢູ່ຂ້າງຊະ ຂ້າງເພິ່ນນະ. ຄັນຊິຢູ່ທາງຫຼັງກໍຕໍ່ໄປໃນອະນາຄົດມີເງິນມີຄຳເຮັດຫ້ອງນ້ຳເນາະ ມັນໃກ້ກັນ. ເຮັດຫ້ອງນ້ຳເຮັດໄຟບໍ່? ຫຼືວ່າຢູ່ທາງໜ້າ ທາງໜ້າ ທາງ ເປື້ອນ ເປື້ອນບໍ່? ນີ້ຢູ່ບ່ອນກາງນີ້ ບ່ອນນີ້. ຮະ? ຫັ້ນດິນມັນຊິບໍ່ຮອດບັດນີ້. ນີ້ກໍຕ້ອງຖາມເອົາລາວກ່ອນເລີຍ ວ່າມັນຊິເໝາະໝ່ອງໃດໝ່ອງໃດເນາະ. ປຶກສາກັນເນາະ. ໂດຍ. ປຶກສາກັບທາງບ່າວລາວອີກ. ແມ່ນໆ ແມ່ນໆ ໃຫ້ຈັ່ງເບິ່ງນຳກັນອີກເນາະ. ແມ່ນ ໄປຊະພີ່ນ້ອງເອີຍ ກໍຊິປະມານນີ້ແຫຼະ ມານັ້ນແຫຼະເນາະ ມາແຈ້ງຂ່າວທາງນ້ອງເພິ່ນມື້ນີ້ກໍໄດ້ ເລື່ອງໂຕນ້ຳໂຕໃນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເລື່ອງໂຕອັນງົບໂຕອັນຂົນນ້ຳນະ ບ່າວແສນລືມແຈ້ງເພິ່ນ ເພາະວ່າລືມໄປວ່າ ຄ່າເຈາະນ້ຳນະ 8000 ຊີ້ນະ. ໂດຍ. ແຕ່ວ່າເລື່ອງໂຕອັນແກ່ນ້ຳນະຕ່າງຫາກອີກເນາະ. ພໍດີຕອນນັ້ນກະລ້ານໜຶ່ງເພິ່ນເອົານຳເນາະ. ອໍ ໂດຍໆ ມັນບໍ່ມີນ້ຳໜອງເທື່ອເນາະ. ຖ້າມີນ້ຳໜອງນ້ຳຫຍັງກໍຍັງວ່າເຮົາແກ່ເອົາເອງເຮົາເນາະ. ແກ່ຄືເກົ່າ ລົດບໍ່ມີເດ້ຊະ. ກໍຍາກກັບລົດຄືເກົ່າເນາະ. ໂດຍ ຍາກກັບນຳລົດນັ້ນ. ບໍ່ ຄັນວ່າມັນມີກໍເຮົາກໍໄປນຳລົດເພິ່ນກໍບໍ່ຮອດລ້ານ ໄປຢືມລົດເພິ່ນມາກໍເອົາໄປແກ່ເອງ ມັນກໍບໍ່ຮອດລ້ານ. ເພາະວ່າແຕ່ລະຫຼັງ ຮະ ໄປເດີ ກັບເດີ ກັບອອກກ່ອນ ຊິແລ່ນອອກໜ້າເດ້. ເອີ ອອກໜ້າເດີ. ໂອເຄ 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 ໂອເຄ. ມື້ຕາເວັນມື້ນີ້ເນາະ. ມື້ຕາເວັນມື້ນີ້ເນາະ. ໂດຍ. ບໍ່ຢູ່ຄ່ຳມື້ນີ້. ພີ່ນ້ອງເອີຍເນາະ ແຕ່ວ່າປະມານນີ້ແຫຼະພີ່ນ້ອງເອີຍເນາະ ຈະມາແຈ້ງຂ່າວນ້ອງເພິ່ນ ແຕ່ວ່າມື້ເຈາະກໍຍັງບໍ່ທັນໄດ້ວ່າ ດຽວມື້ໃດກໍຈັ່ງຊິບອກອີກເທື່ອໜຶ່ງເນາະ. ໂດຍໆ ພ້ອມກ່ອນພີ່ນ້ອງເອີຍ. ເອົາ ດີມຸກດີໃຈນຳນ້ອງເພິ່ນ ພີ່ນ້ອງເນາະ ທີ່ວ່າຈະໄດ້ເຈາະນ້ຳເຈາະໃນເນາະ ມີນ້ຳໃຊ້ສະດວກສະບາຍ ພີ່ນ້ອງເອີຍ. ດີໃຈນຳນ້ອງເພິ່ນ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ບາງທີກໍກັບແລ້ວ ບ່າວວຽງກໍກັບແລ້ວບາດນີ້ເນາະ. ເຈົ້າ ໄດ້ໄປຢູ່ບໍ່ມື້ນີ້? ຈັກ ຍັງບໍ່ຮູ້ ຕ້ອງໂທຖາມເພິ່ນອີກເທື່ອໜຶ່ງ. ເພິ່ນໂທມາ ໂທຖາມເພິ່ນໝົດແລ້ວ. ເອີ ເພິ່ນກໍຊິມາຮັບພີ້ແຫຼະວ່າບໍ່? ໂອ້ ເພິ່ນຖ້າຢູ່ນອກ ເພິ່ນວ່າ ຖ້າຢູ່ນອກບໍ່? ມາແລ້ວເພິ່ນຊິໂທມານະ. ອໍ ເລີ່ມແດດເລີ່ມຮ້ອນແລ້ວພີ່ນ້ອງ ກີ້ນີ້ຍັງບົດຢູ່ເນາະ. ແມ່ນ ໄປອາດຊິບໍ່ທັນເນາະມື້ນີ້ເນາະ ເພິ່ນອາດຊິເລີກການແລ້ວເນາະ. ໂອ້ຍ ມັນຈະວ່າມັນຈັກໂມງ ມັນຄືເວັນຊີ້ເດ້ນີ້. ໂອ້ ມັນຈະຮອດ 4 ໂມງແລ້ວ 3 ໂມງເຄິ່ງແລ້ວ ທັນແລ້ວ. ເອົາວ່າຈະໄປແຕ່ຕອນຈະວ່າຈັ່ງໃດ ຈະວ່າທັນຢູ່ບໍ່ຈັກ. ອາຈານກໍວ່າຄັນບໍ່ມີວຽກກໍໄປກ່ອນວ່າຊັ້ນນະ. ຕ້ອງໂທຖາມເພິ່ນກ່ອນ. ໂທ ລ້ຽວໄດ້ຢູ່ບໍ່ ບໍ່ຈິດບາດນີ້ເນາະ? ຢາກລ້ຽວຍາກແດ່ໜ້ອຍໜຶ່ງເດ້ ວ່າຈອດ ເພາະວ່າເລີນເຮົາເອົາຂີ້ມາໃສ່ມັນຍັງຄາຕົວນີ້ຢູ່ ຄາຂີ້ດິນນີ້ເນາະ. ເອີ ຕົວນີ້ມັນກໍຍັງລ້ຽວຍາກຢູ່ຕົວນີ້. ໄດ້ບໍ່ ບໍ່ຈິດ? ເຮັດໄດ້ບໍ່? ມາ ດຽວຂ້ອຍຊິເບິ່ງກົ້ນໃຫ້. ຖອຍ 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 ຖອຍ. ພໍ ຖອຍຫຼັງກ່ອນ ຖອຍຫຼັງອີກບາດໜຶ່ງ ບ່າວຈິດ ຖອຍຫຼັງກ່ອນ. ແລ່ນໜ້ານີ້ ຖອຍຫຼັງພໍດີເນາະ ຖອຍຫຼັງໃຫ້ມັນຕົງ ແລ້ວເຮົາກໍຈັ່ງຊິໄດ້ວິດຢູ່ ວິດຢູ່. ພໍ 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 ພໍ. ເອີ ແລ່ນໜ້າມານີ້ແລ້ວຖອຍຫຼັງຕົງເລີຍບັດນີ້. ຫຍັງນະ? ວິດໃດ? ໂຕບໍ່ຖອຍຫຼັງໃຫ້ມັນຕົງໆໄປພຸ້ນ ແລ້ວກະເອົາໜ້າພີ້ກະຖອຍຫຼັງຂຶ້ນໄປອີກ. ມັນອາດຈະລ້ຽວຍາກຢູ່ ແຕ່ເຮົາລ້ຽວວານນີ້ກະຍັງຍາກ. ເຮັດບາດນີ້ ຊິໄດ້ເມືອຢູ່ບໍ່ລະບາດນີ້? ເອີ ອາດຊີວິດມື້ນີ້ນະ. ມາ ມາ ເຂົ້າມາ ບໍ່ວິດ ເຂົ້າມາ ຕຳຫຼວດບອກແບບນີ້ ໄປເລື້ອຍໆ. ມາ ມາ ໄປ ມາ ໄປ ມາ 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 ໄປ ໄປ ມາ ມາ ໄປ ມາ ມາ ວິດບໍ່ທາງໜ້າບໍ່ແຊນ? ຖອຍຕູ້ກ່ອນບາດນີ້ ເຮົາເອົາກົ້ນຕົງໄປພຸ້ນກ່ອນ. ຖອຍ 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 ຫັກຫຼາຍໆເລີຍບາດນີ້. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າພຸ້ນແຫຼະເນາະ ມື້ໃດຊິໄດ້ເຈາະກະຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ ຈັ່ງຊິມາບອກມາແຈ້ງອີກເທື່ອໜຶ່ງເດີ ພີ່ນ້ອງເດີ. ເຈາະນ້ຳເຈາະໃນວ່າຊິເຈາະໝ່ອງໃດເນາະ ແລ້ວກະຊິຖາມທາງບ່າວລາວເພິ່ນນຳເນາະ ແລ້ວກະຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ຍາຍຕາຫຼາຍໆເດີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ພີ່ນ້ອງເອີຍ ເລື່ອງນ້ຳເລື່ອງໃນເນາະ. ແຕ່ວ່າຕິດຕາມເບິ່ງວ່າຊິເຈາະຢູ່ໝ່ອງໃດເນາະ ໝ່ອງໃດກະຕິດຕາມເບິ່ງ ພີ່ນ້ອງ. ສຳລັບຄລິບນີ້ກະຈະຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ກະໄດ້ບອກໄດ້ແຈ້ງຂ່າວທາງນ້ອງໂອເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໄປຊະ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສຳລັບຄລິບນີ້ກະຈະໄດ້ຂໍຕົວກັບແລ້ວ ເພາະວ່າຕອນນີ້ກະຫຼາຍຜູ້ຫຼາຍຄົນເພິ່ນກະເມືອເບິດແລ້ວເນາະ. ຍັງເຫຼືອແຕ່ບ່າວແຊນ ພີ່ນ້ອງເອີຍ ເມືອເບິດແລ້ວເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ ພີ່ນ້ອງເອີຍ.